ສອງຄຳນີ້ອ່ານຕ່າງກັນແນວໃດ? ສຳລັບຄລິບນີ້ຂ້ອຍຊິມາເວົ້າເປັນພາສາລາວ ເພາະວ່າຄົນຖາມເປັນຄົນລາວ ແລະກໍເປັນອາຈານຂອງຂ້ອຍເອງ ທີ່ຂ້ອຍຮຽນອອນລາຍເນາະ. ເວລາຂ້ອຍໄປຮຽນອອນລາຍ ມັນຈະເປັນຄລິບວິດີໂອທີ່ຢູ່ເຟສບຸກ ແຕ່ຂ້ອຍຍອມຮັບວ່າລາວສອນດີຫຼາຍ. ສຳລັບກຣາມາອີ່ຫຍັງລາວສອນລະອຽດ, ຖ້າວ່າຜູ້ໃດຢາກຮຽນກໍໄປເຂົ້າຮ່ວມກຸ່ມນຳລາວໄດ້. ໂອເຄ ຊັ້ນເຮົາໄປເຂົ້າຄຳສັບທີ່ເຮົາຈະມາອ່ານມື້ນີ້ເລີຍ. ກ່ອນທີ່ເຮົາຈະໄປອ່ານຄຳສັບໄດ້ ເຮົາຕ້ອງຮູ້ສຽງໂຕ R R ໂອເຄ ສຽງຂອງມັນແມ່ນ R R ທີ່ໃຊ້ສຽງມາຈາກຄໍ, ມາຈາກຄໍ ແລ້ວກໍມັນອອກຄືຄ້າຍໆຄືສະຫຼະເອີ ເອີ ໂອເຄ ເອີ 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 ໂອເຄ ແຕ່ເວລາເຮົາເວົ້າ, ເວລາເຮົາເວົ້າແທ້ໆ ມັນຈະເປັນແບບໂຕ ຣ ຣ ຣ ໂອເຄ ມັນເວລາອອກສຽງ ຣ ຣ ເບິ່ງມຸມປາກຂອງມັນ ຣ ຣ ຣ ໂອເຄ ຊັ້ນເວລາເຮົາໄປເວົ້າ ມັນຈະໄປຄວບກັບໂຕ C ມັນຈະເປັນໂຕ ຄຣ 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 ໂອເຄ ໂຕ ຄຣ ໃສ່ສະຫຼະແອ. ແລ້ວຕໍ່ໄປໂຕອອກສຽງທາງທ້າຍ ມັນຈະມີສອງໂຕ, ໂຕ P ມັນຈະອອກສຽງເບົາໆ ພ ພ ແລ້ວຖ້າເປັນໂຕ B ໂຕ B ຈະ ບ ບ ບ ໂອເຄ ຊັ້ນເຮົາໄປອ່ານຄຳສັບໂຕນີ້ນຳກັນ crab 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 ແລ້ວຄຳສັບໂຕທີສອງກໍຄື crab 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 ຖ້າເຮົາຈະອ່ານໃຫ້ມັນຊັດເຈນເລີຍກໍຄື ບ ຕາມຫຼັງ crab crab ແລ້ວໂຕທີໜຶ່ງກໍຄື crab crab ມັນຈະອອກສຽງ ພ ແລ້ວໂຕນີ້ອອກສຽງວ່າ ບ.